ສະຫວັດດີຄັບ ພົບພໍ້ກັບບ່າວໄຊຄືເກົ່າເນາະ. ບ່າວໄຊກໍເລີກງານແລ້ວຢູ່ເກົາຫຼີພີ່ນ້ອງເນາະທຸກຄົນ. ມື້ນີ້ບ່າວໄຊກໍຊິມີເລື່ອງເວົ້າໃນເກົາຫຼີອີກແລ້ວທຸກຄົນເນາະ. ທີ່ບ່າວໄຊໄດ້ມາເກົາຫຼີນີ້ເງິນເດືອນສູງຈິງທຸກຄົນ ແຕ່ຄອງຊີບກໍແພງຄືກັນເນາະ. ບ່າວໄຊກໍບໍ່ຄິດວ່າຂອງເກົາຫຼີຊິແພງຂະໜາດນີ້ທຸກຄົນເນາະ. ມື້ວານບ່າວໄຊກະໄດ້ໄປຕະຫຼາດນັດເນາະ ແຕ່ເປັນສິນຄ້າຂອງໄທເພິ່ນນຳເຂົ້າມາຂາຍເນາະ ແຕ່ເປັນຄົນເກົາຫຼີ ແຕ່ນຳສິນຄ້າໄທມາຂາຍໃຫ້ແຮງງານລາວຢູ່ຕາມລະດູການຕາມສວນເນາະ. ບ່າວໄຊອຶ້ງຕົກໃຈແຮງທີ່ຄືລົດດີພີ່ນ້ອງເນາະ ລົດດີຈາກປະເທດໄທນີ້ແຫຼະພີ່ນ້ອງ ຫໍ່ລະ 10 ກວ່າບາດນະ 13 ບາດຢູ່ປະເທດໄທ ເວົ້າຕາມເຊເວັ່ນນະ. ແຕ່ຢູ່ເກົາຫຼີເພິ່ນຂາຍຫໍ່ລະ 7000 ວອນ ຕີເປັນເງິນໄທກໍປະມານ 150 ບາດວ່າໄດ້ພີ່ນ້ອງ 150 ບາດ. ປາໂທ້ ຄືມາແພງແທ້ເນາະ. ເພາະວ່າບ່າວໄຊກະຢູ່ຕາມຊົນນະບົດຂອງເກົາຫຼີ ຕາມສວນນີ້ເນາະ ມັນຊິມີລົດ ແບບວ່າເພິ່ນມາ ຊິທຸກວັນພຸດນະ ເພິ່ນຊິມາຂາຍຍາມມື້ແລງເນາະ. ຕອນເລີກງານບ່າວໄຊກໍໄປຊື້ເນາະ ບໍ່ຄິດວ່າລົດດີຊິລາຄາສູງປານນີ້ພີ່ນ້ອງເນາະ. ຈາກ 13 ບາດຢູ່ປະເທດໄທ ເພິ່ນມາຂາຍຢູ່ພີ້ 150 ບາດ. ບ່າວໄຊກໍຕະໂທ້ ເງິນເດືອນມາຢູ່ເກົາຫຼີສູງ ໄດ້ເງິນເດືອນ 40000 ຂຶ້ນພີ່ນ້ອງ ແຕ່ວ່າຂອງກິນນະແພງຢູ່ເກົາຫຼີບາດນີ້. ວ່າການຄອງຊີບກໍແພງເນາະ. ບ່າວໄຊກະຊິມາກິນຂອງອາຫານເກົາຫຼີກະມັນບໍ່ຖືກປາກນະພີ່ນ້ອງເນາະ. ບ່າວໄຊກະແພງກະຈຳເປັນກະຕ້ອງຊື້ແຫຼະພີ່ນ້ອງ ເພາະວ່າລົດດີນີ້ມັນແຊບນະ ເວລາເຮັດນັ້ນເຮັດນີ້ ແກງບໍ ເຮັດອ່ອມບໍ ໃສ່ລົດດີນີ້ແຊບພີ່ນ້ອງເນາະ. ໝັກໃສ່ເນື້ອໃສ່ຫຍັງຢ່າງກະແຊບລົດດີ ບ່າວໄຊກະເລີຍຊື້ເນາະ. ແພງປານໃດກະຊື້ແຫຼະ ເພາະວ່າມັນຫາຍາກເດ້ ຢູ່ເກົາຫຼີເນາະ. ບໍ່ແມ່ນວ່າຊິມີຕາມທ້ອງຕະຫຼາດຂາຍທົ່ວໄປເດ້ ຂອງຢູ່ເກົາຫຼີເນາະ. 150 ບາດກະຈຳເປັນກະຕ້ອງກິນແມ່ນນ້ອງເນາະ. ເພາະວ່າພວກອີ່ຫຍັງກະແລ້ວແຕ່ແພງເບິດ ພວກໃບບັກກູດ ຕະໄຄ ແພງ. ຢູ່ປະເທດໄທກະໃບບັກກູດກະຊິ 5 ບາດ ຢູ່ພີ້ນະ 60 ບາດ ຖົງໜຶ່ງ ຖົງນ້ອຍໆ. ໂອ້ ວ່າ ບ່າວໄຊວ່າມາເຫັນຢູ່ເກົາຫຼີນີ້ ສິນຄ້ານຳເຂົ້າ ວ້າ ມັນຄືແພງແທ້ເນາະ. ແຕ່ຂອງເກົາຫຼີພັດບໍ່ມີຂອງທີ່ວ່າລົດດີແຊບໆຄືປະເທດໄທເນາະ. ພວກນ້ຳປອກນ້ຳປາ ປາແດກ ປາຫຼ້ານີ້ແພງເບິດ. ປາຫຼ້ານີ້ຊິກວດລະ 5000 ວອນ ກໍຕົກ 100 ກວ່າບາດ 100 ນິດໆເນາະ 110 ບາດ 5 ບາດນີ້ແຫຼະ ປະມານນີ້ທຸກຄົນເນາະ. ຖາມວ່າຄັນຖ້າມາເກົາຫຼີນີ້ ຖ້າບໍ່ປະຢັດ ຊິກິນຟຸມເຟືອຍນີ້ ເງິນເດືອນສູງກະເບິດຄືເກົ່າພີ່ນ້ອງ ບໍ່ເຫຼືອ. ເອົາໄປມາສູ້ປະເທດໄທບໍ່ໄດ້ດອກ. ປະເທດໄທນີ້ເງິນເດືອນຫຼັກໝື່ນຂຶ້ນເນາະ 12000 13000 ແຕ່ຂອງກິນກໍອາດຊິຖືກກວ່າຢູ່ເກົາຫຼີຫຼາຍພີ່ນ້ອງ. ຄືລົດດີນີ້ແຫຼະ 13 ບາດ ຢູ່ພີ້ເປັນ 150 ບາດ ຄວາມແຕກຕ່າງນະ. ຖາມວ່າຢູ່ປະເທດໄທກໍເຄີຍຢູ່ແບບຂອງກໍຄືວ່າທຳມະດາ ບໍ່ໄດ້ວ່າແພງ ຕະໄຄກໍວ່າ 3 ກຳ 10 ບາດ ຢູ່ພີ້ບໍ່ໄດ້. ກຳໜຶ່ງທີ່ວ່າ ຄືຢູ່ປະເທດໄທ 3 ກຳ 10 ບາດນີ້ ມາຂາຍຢູ່ພີ້ ກຳລະ 50-60 ບາດ. ຫົວສີໄຄນີ້ສາມຫົວກັບຂ່າອັນໜຶ່ງ 60 ບາດພີ່ນ້ອງ. ປາໂທ້ ບ່າວໄຊຄິດວ່າຖ້າເງິນເດືອນສູງກັນ ເງິນຂອງກິນກໍແພງແບບນີ້ ຫ້ວຍ ບໍ່ເຫຼືອຄືເກົ່າແລ້ວ ຄັນບໍ່ປະຢັດເນາະພີ່ນ້ອງ. ປາ ນຶກວ່າຢູ່ເກົາຫຼີແບບຂອງຊິແບບບໍ່ແພງປານນີ້ເນາະ. ກໍນຳເຂົ້າຈິງຢູ່ ແຕ່ຂອງໄທກໍມາຂາຍແພງໂພດ 150 ບາດເນາະ 7000 ວອນພີ່ນ້ອງ. ຂອງກິນກໍຫຼາຍຢ່າງ ມີເຊັ່ນເພິ່ນມາຂາຍນີ້ ທຸກຢ່າງຊະນິດເປັນຂອງໄທເບິດ ຂອງເກົາຫຼີນີ້ບໍ່ມີ. ມື້ນັ້ນທີ່ບ່າວໄຊຖ່າຍຮູບໃຫ້ເບິ່ງເນາະວ່າ ຂອງເກົາຫຼີບໍ່ມີ ພວກສະບູ ມາມ່າ ພວກຄຣີມ ພວກຫຍັງກໍສິນຄ້າໄທເບິດພີ່ນ້ອງເນາະ. ເຖົ້າແກ່ເກົາຫຼີນີ້ຈົນເວົ້າໄທໄດ້ທຸກຄົນເນາະ ເວົ້າໄທໄດ້ຈ້ອຍໆ ເອົາອະໄລ ອະໄລຢູ່ຫັ້ນນະ. ອາດຊິເວົ້າບໍ່ຊັດ ແຕ່ວ່າຄວາມໝາຍຂອງເຮົາຟັງອອກນະ ເພິ່ນເວົ້າ ຂອງເຍີະ ຂອງເຍີະ ເພິ່ນກໍເວົ້າ. ໂອ້ ເກັ່ງເດ້ ນີ້ບໍ່ ເພິ່ນຂາຍແຕ່ຂອງໄທ ສຸດທ້າຍເພິ່ນເວົ້າຈົນເວົ້າພາສາໄທໄດ້ເນາະ ເຈົ້ານາຍທີ່ເກົາຫຼີນີ້ແຫຼະພີ່ນ້ອງເນາະ. ຖ້າໃຜມາ ບ້ານເນາະ ໃໝ່ໆນີ້ ຢາກມາເກົາຫຼີນີ້ ໃຫ້ຊື້ມາເລີຍພີ່ນ້ອງ ແຕ່ຢູ່ບ້ານເຮົາພຸ້ນແຫຼະ. ສົມມຸດວ່າເຮົາຊິມາງານຕາມລະດູການຈັ່ງຊີ້ນະທຸກຄົນ ໃຫ້ຊື້ມາເລີຍ ຂອງທີ່ສິ່ງຈຳເປັນທີ່ວ່າຂອງໃຊ້ຂອງສອຍຂອງເຮົາ ຜົງຊູລົດບໍ ລົດດີບໍນີ້ ນ້ຳປາບໍ ສິ່ງທີ່ວ່າມັນມາໄດ້ອະ ຊື້ມາເລີຍແຕ່ຢູ່ບ້ານ. ສົມມຸດວ່າເຮົາມາ 5 ເດືອນນີ້ ໃຫ້ມັນກຸ້ມຈັກ 2-3 ເດືອນນີ້ ຊື້ມາແຕ່ພຸ້ນ ປະຢັດໄດ້ຫຼາຍເດ້ ຊ່ອຍໄດ້ຫຼາຍ. ຖ້າສົມມຸດວ່າເຮົາບໍ່ມີຫຍັງນີ້ ມາຊື້ຢູ່ພີ້ນີ້ ຫ້ວຍ ແພງ ບອກວ່າແພງເນາະ. ນ້ຳປາກໍຂວດລະ 100 ປາແດກກໍຂວດລະ 100 ລົດດີ 150 ຄືຈັ່ງຊີ້. ເອົ້າ ຄືພວກໃບມະກູດ 60 ບາດ ຂ່າຈັ່ງຊີ້ ຕະໄຄນີ້ກຳລະ 60 ບາດ ໄດ້ສາມຫົວເທົ່ານັ້ນ ຫົວສີໄຄກໍໄດ້. ຄິດເບິ່ງພີ່ນ້ອງ ຖ້າໃຜຢາກມາເກົາຫຼີ ຖ້າເຫັນຄລິບບ່າວໄຊນີ້ກໍ ຖ້າໃຜຊິມາໃໝ່ນະ ຕຽມມາໂລດຂອງ ມາມ່າບໍຈັ່ງຊີ້ ປາກະປ໋ອງບໍຈັ່ງຊີ້ ຂອງແຫ້ງນີ້ ເອົາຕຽມມາໂລດຫຼາຍໆເນາະ. ກຳນົດເພິ່ນໃຫ້ມາຢູ່ໃນສະໜາມບິນລາວນີ້ ບໍ່ເກີນ 20 ໂລ ຫຼືວ່າ 20 ໂລ ເຈົ້າໜຶ່ງເນາະ 23 24 ໂລກໍໄດ້ ປະມານນີ້ເນາະ ມາໄດ້ທຸກຄົນເນາະ. ສິ່ງສຳຄັນຕຽມມາໂລດ ຕະໄຄ ໃບມະກູດແຫ້ງ ຕາກແຫ້ງມານີ້ ຕຽມມາໂລດ ສິ່ງສຳຄັນທີ່ສຸດ. ເພາະວ່າຢູ່ເກົາຫຼີນີ້ ຄົນເກົາຫຼີເພິ່ນຕາມສວນຕາມໄຮ່ ເພິ່ນບໍ່ໄດ້ປູກເດ້ ພວກນີ້ນະ ເພິ່ນຊິປູກແຕ່ຜັກຂອງເພິ່ນກິນນັ້ນແຫຼະ. ວ່າເພິ່ນກິນບໍ່ໄດ້ບັດນີ້ ມັນບໍ່ແຊບນະ. ອາຫານເກົາຫຼີເພິ່ນກິນນີ້ງ່າຍໆ ຜັກຫຍ້າເພິ່ນກໍກິນໄດ້ ແຕ່ເຮົາກິນບໍ່ໄດ້ບັດນີ້. ເຮົາກິນອາຫານລົດຈັດ ຄືຈັ່ງຊີ້ ຂາດລົດດີບໍ່ໄດ້ຈັ່ງຊີ້ນີ້ ຂາດນ້ຳປາບໍ່ໄດ້ ຂາດປາແດກບໍ່ໄດ້. ເຮົາພັດກິນເຂົ້າໄປຢູ່ເກົາຫຼີພັດແຊບບັດນີ້. ຖ້າກິນອາຫານເກົາຫຼີພັດ ມັນກໍຄືວ່າມັນຈືດ ລົດຊາດບໍ່ມີນະພີ່ນ້ອງ. ຈຳເປັນກໍຕ້ອງຊື້ ມັນບໍ່ມີເດ້ ມັນເບິດແຫຼະ. ຄືລົດດີ 150 ກໍໄດ້ຊື້ ປາແດກ 100 ກໍໄດ້ຊື້ນັ້ນນະ. ຖາມວ່າເບຍນີ້ ເບຍຢູ່ເກົາຫຼີນີ້ຖືກ ເບຍນີ້ຖືກຢູ່ ເບຍນີ້ຍອມຮັບວ່າຖືກ ຂວດບັກໃຫຍ່ນີ້ກໍລາງເທື່ອກໍ 50-60 ບາດ. ໂອ້ ຖືກ ແຕ່ເບຍຍອມຮັບວ່າຖືກ ປະເທດເກົາຫຼີເນາະ. ແຕ່ຄອງຊີບຂອງພວກສິນຄ້ານີ້ແພງ ເຊັ່ນຄືຂອງໄທນີ້ແຮງແພງ ເພິ່ນມາຂາຍຕະຫຼາດນັດນະ ພາສາເກົາຫຼີກໍວ່າ ຊີຈັງ ຊີຈັງນີ້ຄືຕະຫຼາດນັດເນາະ ປະມານນີ້ທຸກຄົນເນາະ. ທີ່ບ່າວໄຊກໍໄດ້ໄປຕະຫຼາດນັ້ນແຫຼະ ຈຶ່ງໄດ້ຮູ້ວ່າລົດດີຢູ່ເກົາຫຼີນີ້ແພງ 150 ບາດຈຶ່ງໄດ້ກິນເນາະ ຊອງທີ່ບໍ່ໄດ້ໃຫຍ່ດອກ ປະມານ 13 ບາດ ຂອງຢູ່ປະເທດໄທຫັ້ນແຫຼະ ທີ່ບ່າວໄຊໄດ້ເບິ່ງແຫຼະເນາະພີ່ນ້ອງເນາະ. ໂອ້ ນັ້ນແຫຼະທຸກຄົນ ຖ້າເຫັນຄລິບບ່າວໄຊຕຽມມາໂລດ ຖ້າໃຜຢາກມາເກົາຫຼີ ຄົນທີ່ຍັງບໍ່ເຄີຍມານະ ຄົນໃໝ່ ຊື້ມາໂລດ ປາແດກ ແປ້ງນົວ ຜົງຊູລົດ ອີ່ຫຍັງນະ ລົດດີ ນ້ຳຕອກນ້ຳຕານ ຊື້ມາເບິດໂລດ. ຢ່າງໜ້ອຍກໍໄດ້ກຸ້ມຈັກ 2-3 ເດືອນນີ້ກໍໂອເຄ ຖືວ່າຊ່ອຍໄດ້ຫຼາຍເນາະ. ຄັນມາພີ້ເຮົາບໍ່ມີຫຍັງນີ້ ຫ້ວຍ ມີແຕ່ຊື້ກັບຊື້ ເງິນເດືອນສູງກໍເບິດຄືເກົ່າເດ້. ຊື້ ບ່າວໄຊໄປຕະຫຼາດເບິດ ລາງເທື່ອກໍເກືອບ 1000-2000 ບາດກໍມີ ໄປຊື້ແຕ່ລະເທື່ອ. ໂອ້ ນີ້ລະ ມາເກົາຫຼີເງິນເດືອນສູງ ຖ້າບໍ່ປະຢັດ ບໍ່ກຸ້ມກິນຄືເກົ່າ ພີ່ນ້ອງເອີຍ. ຊີວິດຢູ່ເກົາຫຼີບໍ່ແມ່ນເລື່ອງງ່າຍເນາະ. ດີແຕ່ວ່າບໍ່ໄດ້ໄປທ່ຽວ. ຄັນຮູ້ຈັກໝູ່ຫຼາຍກໍບໍ່ດີອີກ. ພໍດີ ເພາະວ່າຮູ້ຈັກຫຼາຍກໍໝູ່ເອີ້ນໄປກິນເຫຼົ້າກິນເບຍ ເບິດເງິນອີກ. ລາງໝ່ອງຮ້ານຄ້ານີ້ຢູ່ແຕ່ລະຮ້ານມັນບໍ່ໄດ້ຄືກັນເດ້. ຢູ່ເກົາຫຼີກໍໄດ້ ຮ້ານນີ້ພັດຖືກ ຮ້ານນີ້ພັດແພງ ບໍ່ໄດ້ຄືກັນພີ່ນ້ອງເນາະ. ເອົ້າ ຝາກໄວ້ສ່ຳນີ້ລະພີ່ນ້ອງ ຄລິບໜ້າບ່າວໄຊຊິມີເລື່ອງເວົ້າຫຍັງອີກ ກໍລໍຟັງພີ່ນ້ອງເນາະ. ຖ້າໃຜຊອບຄລິບບ່າວໄຊ ກໍກົດໄລກົດແຊ ຫຼືວ່າກົດຕິດຕາມບ່າວໄຊແດ່ເດີ. ເພາະວ່າບ່າວໄຊກໍຊ່ວງໜຶ່ງກໍບໍ່ໄດ້ເຮັດຢູທູບເປັນ 4-5 ເດືອນພີ່ນ້ອງເນາະ ກັບມາອີກຄັ້ງ ໃນຮອບນີ້ກໍຕັ້ງໃຈສຸດໆເລີຍພີ່ນ້ອງ ວ່າຢາກກັບມາໃຫ້ມີຄົນເບິ່ງແບບເອັນດູຄືເກົ່າຫັ້ນແຫຼະພີ່ນ້ອງເນາະ. ເອົ້າ ພີ່ນ້ອງ ບ່າວໄຊຈົບຄລິບໄວ້ພຽງສ່ຳນີ້ ຄລິບໜ້າຈັ່ງພໍ້ກັນໃໝ່. ສະຫວັດດີຄັບ.